ຳລັງຊິເຮັດກະປູ ຜັດກະປູກິນຊູເປີໂບ ໃຜເດີ ໃຜຢາກມາເດີ ເຮັດກະປູ ຜັດກະປູເຕັມຊາມເລີຍນະ ໂອ້ ໂຕບັກໃຫຍ່ເລີຍເດ້ ນີ້ ໃຜຢາກມາເດີ ນີ້ ເຮັດກະປູ ຜັດກະປູ ມື້ແລງນີ້ຊູເປີໂບ ມີກັນ ກິນກັນໜັກ ຂາເປັດອີກ ຜັດກະປູອີກ ເອົາວ່າ ເອີ ເບິ່ງແມ່ນີ້ ກະປູເຕັມຊາມບັກໃຫຍ່ໆໂລດ ເຫັນບໍ່ ເອີ ເປັນຕາແຊບ ໃຜຢາກ ເອີ ກິນກະປູ ກຳລັງເອົານ້ຳມັນມັນອອກ ຂົ້ວ ຂົ້ວໃສ່ກັບກະປູຜັດເຜັດ ເອົາໄປຊຸມຊູເປີໂບ ດຽວອີກ ມີແຕ່ກະປູຂາບັກໃຫຍ່ໆ ຊື້ມາແຕ່ຄອສໂກ ມາເຮັດກິນທີ່ໂຕບັກໃຫຍ່ໆ ໃຜຢາກມາເດີ ມື້ແລງນີ້ ຊິຜັດເຜັດກະປູ ໃຜຢາກມາເຮັດກະປູ ປູໂຕບັກໃຫຍ່ໆ ຂວດເອົານ້ຳມັນມັນກັບເຂົ້າເຈົ້າ ອະລ່ອຍ ແຊບໆ ຊິ ລົງມາຜັດໃສ່ ໃສ່ຜັກບົວຫົວໃຫຍ່ ຄົບ ພີ້ ໃຜຢາກມາ ຂາບັກໃຫຍ່ໆ ພີ້ ເຫັນບໍ່ ພີ້ ໂຄງກໍບັກໃຫຍ່ໆ ເຕັມຊາມ ກິນ 10 ຄົນກໍໄມ່ເບິດ ກິນ 10 ຄົນກໍຊິເບິດອີກ ແຊບແລ້ວ ມື້ແລງນີ້ນະ ກິນກະປູ ກິນໄຂມັນກະປູ ບໍ່ຄືໄຂມັນໝູເດ້ເນາະ. ນາຍເມຍຄືບໍ່ມາກຽມຂອງຂົ້ວ ເບິ່ງແຕ່ໜັງເກົາຫຼີ ໜັງໄທຢູ່ພຸ້ນ. ໄພສານລະມາເລີຍເນາະ ຜັດກະປູ ຜັດເຜັດກະປູ ມາເດີ ມາເດີ ຢາກໃຜຢາກ ມື້ແລງກິນກັນ. ແລ້ວເອົາໄປເຮືອນອ້າຍເຂີຍ ບໍ່ແມ່ນກິນຢູ່ເຮືອນ ຜັດແລ້ວກໍຊິເອົາອອກໄປຫາເພິ່ນ ຢູ່ເຄວເລີພຸ້ນ ໄປຊຸມແຊວກັນຢູ່ ຫຼາຍຄົນກິນຈັ່ງແຊບ. ບໍ່ແມ່ນແຕ່ກິນສອງຜົວເມຍດອກ ຊື້ໄປເຮັດສູ່ເຂົາກິນ. ພີ້ ເຫັນບໍ່? ໄປກິນໄປຊຸມກັນ ຕໍ່ໄປກໍຊິໄປຖ່າຍຮູບເຟສບຸກເອົາ ຂາເປັດ ລາບເປັດ ເບິ່ງກີ້ຊີມໃຫ້ກິນນີ້ ເບິ່ງເດີ ມັນຊິແຊບບໍ່ ມີແຕ່ນ້ຳມັນມັນຊື່ໆ. Not bad. ໄຂມັນຄືຊິຂຶ້ນດີເນາະ ກິນແລ້ວ. ມາເດີ ມາເດີ ກິນກະປູຈານເຂົ້າໜຽວ ແລ້ວຈັ່ງກັນ ກໍເອົານ້ຳມັນມັນອອກມາເບິດ ກິນກັບເຂົ້າເຈົ້າ. ກະປູນີ້ຄັນບໍ່ມີນ້ຳມັນກໍບໍ່ແຊບເດ້ ມີນ້ຳມັນມັນຈັ່ງແຊບ. ຜັດເຜັດ ຜັດເຜັດ ກະປູກໍມີແຕ່ກະປູໂຕເຖິກ ບໍ່ມີໂຕແມ່ ເອົາອີກໂຕໜຶ່ງ ກິນນ້ຳມັນນີ້ກ່ອນ. ແຊບ ກະປູບ້ານອັນນີ້ມີຂົນດ້ວຍ ກະປູຍັງຄືວ່າມີຂົນ ກະປູບ້ານນີ້ມີຂົນ. ລາວຄືບໍ່ມີຂົນ ກະປູຢູ່ອາເມລິການີ້ມີຂົນເລີຍ ຈັກກະປູອີ່ຫຍັງວະ. ຖ່າຍອອກຢູທູບ ໃຫ້ພີ່ໃຫ້ນ້ອງເບິ່ງວ່າພໍ່ລຸງຜັດກະປູ ແຊບ ແຊບ ນ້ຳມັນມັນ ກິນນ້ຳມັນກະປູ ຢ້ານເປັນວິນຊະກ່ອນວ່ານັ້ນ. ແທ້ເຂົາວ່ານ້ຳມັນກະປູນີ້ ເອົາເຂົ້າເຈົ້າໃສ່ໜ້ອຍໜຶ່ງ ແລ້ວບີບບັກນາວໃສ່ ກິນກໍແຊບ. ແຊບໆ ຍົກໂປ້ ຕົວເອງເຮັດເອງກິນເອງ. ອີກຕົວໜຶ່ງ ຕົກແຕ່ນ້ຳມັນ. ບາງໂຕກໍເຂັ້ມໆເນາະ ກະປູທະເລ ບາງໂຕກໍເຂັ້ມໆ. ອ່ະ ພໍ ແລ້ວກໍຊິເອົາຫົວບົວ ຫົວຫອມມາໃສ່ ຜັດໃສ່ຫົວຜັກບົວໃຫຍ່ ຜັກບົວກໍຍັງມີສອງຫົວຢູ່ນີ້. ດອກກະປູໄປລະ ມີແຕ່ຊິເອົາຫົວຜັກບົວມາຜັດໃສ່. ຜັດໃສ່ຫົວຜັກບົວ ຕາມມາອີກ. ຊາມມາອີກອັນໜຶ່ງ ໃສ່ແຕ່ມີດຜັກ ມີດກໍຄືບໍ່ເຂົ້າ. ປາດຜັກດິບກໍດີ ຜັດຫົວຜັກບົວ. ຝົນມີດກັນດູ ຢູ່ອາເມລິການີ້ມີດກໍບໍ່ ມີດຊິປາດຫຍັງກໍບໍ່ເຂົ້າ ຂູດກ່ອນ. ຖ່າຍຍາວ ຖ່າຍຢູທູບຍາວໆໃຫ້ໂລດ ຊິຜັດກະປູ ຊິຜັດກະປູ. ປູໃສ່ຫົວຜັກບົວໃຫຍ່. ໂອ້ ນີ້ກໍມີແຕ່ເຮັດຢູ່ເຮັດກິນໃຫ້ລູກໃຫ້ເຕົ້ານີ້ແຫຼະ. ຄຳລຽນຜູ້ເປັນພໍ່ຢູ່ອາເມລິກາ ເກີດມາບໍ່ເຄີຍແຕ່ງຢູ່ແຕ່ງກິນ ມາເຖົ້າມາແລ້ວຮູ້ແຕ່ງຢູ່ແຕ່ງກິນ. ຊີວິດບັດເຖົ້າ ບໍ່ແມ່ນຊີວິດບັດໜຸ່ມ. ຊີວິດບັດໜຸ່ມມີແຕ່ຫຼິ້ນແຕ່ກິນ, ຊີວິດບັດເຖົ້າມີແຕ່ແຕ່ງຢູ່ແຕ່ງກິນໃຫ້ລູກໃຫ້ເຕົ້າເນາະ. ສ້າງວ່າເດ້ເນາະ. ໂອເຄ ເອົາ ຜ່າ ຟານຈັກວ່າ ຂຽງກ່ອນ ສຸກ ໄປພຸ້ນ ປາດຫົວຜັກບົວກ່ອນ ເອົາໃຫ້ໄປ ກະປູເຕັມຊາມບັກໃຫຍ່ ໃຜຢາກໃຫ້ມາ. ມື້ແລງ. ປາດຫົວຜັກບົວໃຫຍ່ໆ ລະປາດໃສ່ໃຫຍ່ໆ ປາດໃສ່ໃຫຍ່ໆ ໃສ່ໃຫຍ່ໆ. ໃສ່ໃຫຍ່ໆ. ປາດຊ້າຍ ປາດສີ່ ໂອ້ ແສບຕາ ຕາ ແສບຕາ. ຫົວຜັກບົວ ແສບຕາ. ຕ້ອງເຮັດຕອນໃຫຍ່ໆ ໄປຜັດເຂົ້າ ມັນກໍຫ່ຽວ. ໂອ້ ແສບຕາ. ແຫ້ງເນາະ ຜັກບົວກໍດີ ສາມຫົວ ສີ່ຫົວ. ໂອ້ ໂອ້ ແສບຕາ ລູກພີ່ ແສບຕາ. ແສບຕາ. ເມຍຈະບໍ່ຂົ້ວ ເຂົ້າຂົ້ວໄວ້ບໍ? ຊິເຮັດລາບເປັດ ຮະ? ໂອ້ ແສບຕາແລ້ວ ຜັກບົວ ຜັກບົວ. ໂອ້ຍ ໂອ້ ບໍ່ໄຫວ ບໍ່ໄຫວ ແສບຕາ. ນີ້ ຜັດກະແສບຕາ ຜັກບົວຕະຫຼາດ. ນີ້ຂອງຝົນມີດ ເບິ່ງນີ້ຂອງຝົນມີດ ສະບາຍໆ ເຂົ້າດີ. ຖ້າໄພສານມາກ່ອນ ເອົາອີກໜ້ອຍໜຶ່ງ ຜັກບົວ ເອົາຫຼາຍໆເຕີບ. ເຫັນບໍ່? ຊີ້ ໝາກໄມ້ກໍບໍ່ອຶດ ແນວຢູ່ແນວກິນ ນີ້ ນີ້ ໝາກອາຫານຂອງເມັກຊິກັນ ນີ້ ໝາກອັນນີ້ເມັກຊິກັນ ກິນແຊບ. ນີ້ ກະປູນີ້ເຫັນບໍ່ນີ້ ເຕັມຊາມ ເນາະ ມີແຕ່ວ່ານີ້ສະໜຸກກິນ ເຕັມຊາມ ສະໜຸກກິນ ຢູ່ເຮືອນຕົວເອງສະບາຍ. ນີ້ແລ້ວ ວັນເສົາວັນທິດມີຈັ່ງຊີ້ແຫຼະ ວັນຈັນວັນຄານກໍໄປເປັນຂ້ອຍເຂົາຢູ່ໃນອາເມລິກາ ເຂົ້າໄປຄຸກຄືເກົ່າ ມັນບໍ່ເຮັດກໍບໍ່ໄດ້ກິນ. ບັກນາວນີ້ເນົ່າເລີຍຊະບັດ.